ສະບາຍດີທຸກຄົນ, ມື້ນີ້ຂ້ອຍກໍຊິມາແນະນຳເມນູຍັດໄສ້ອົ່ວ ຫຼືວ່າໄສ້ອົ່ວໝູເນາະ ຫຼືວ່າເຮົາຊິມາເຮັດໝູສັບໃສ່ຕະໄຄ ໃສ່ຫົວຫອມ ແລ້ວກໍໃສ່ໃບມະກູດເນາະ. ເຮົາຊິມາຕຳໆໃຫ້ມັນເຂົ້າກັນ ເພື່ອເຮົາຊິມາເຮັດເມນູຍັດໄສ້ອົ່ວໝູ. ດຽວເຮົາຊິມາເບິ່ງວິທີເຮັດກັນເລີຍເນາະ. ຫຼັງຈາກຂ້ອຍຕຽມພວກວັດຖຸດິບໄວ້ເປັນທີ່ຮຽບຮ້ອຍແລ້ວ ຂ້ອຍກໍເອົາລົງເຂົ້າໃສ່ຄົກເນາະ ເພື່ອຂ້ອຍຊິຕຳມັນ ຕຳໆມັນໃຫ້ລະອຽດເນາະ ໃຫ້ມັນເຂົ້າກັນ ຈົນໃຫ້ມັນໄດ້ທີ່ ໃຫ້ມັນໄດ້ແດງໆຈັ່ງຊີ້ເດີທຸກຄົນເດີ. ແລ້ວເຮົາກໍຕຳໃຫ້ມັນໄດ້ແດງໆຈັ່ງຊີ້. ຫຼັງຈາກນັ້ນເຮົາກໍມາລ້າງໝູທີ່ເຮົາຕຽມໄວ້ ເປັນໝູສັບເນາະ ທີ່ຂ້ອຍຊື້ມາຕຽມໄວ້ ເພື່ອເຮົາຊິມາເຮັດເປັນໄສ້ອົ່ວ. ຫຼັງຈາກທີ່ເຮົາລ້າງໝູສັບເປັນທີ່ຮຽບຮ້ອຍ ເຮົາກໍມາເອົາຕະໄຄ ຫຼືວ່າພວກຫົວຫອມທີ່ເຮົາຕຳໄວ້ເນາະ ເອົາມາໃສ່ກັບໝູທີ່ເຮົາຕຽມໄວ້ ເຮົາມາໝັກໆໃຫ້ມັນເຂົ້າກັນ ແລ້ວກໍໃສ່ເຄື່ອງປຸງ. ຫຼັງຈາກນັ້ນເຮົາກໍມາໃສ່ພວກນ້ຳມັນຫອຍ ພວກແປ້ງນົວເນາະ ຫຼືວ່ານ້ຳຕານຂະໜໍ່ເນາະ ຊູລົດ ໃຜມັກ. ແຕ່ຂ້ອຍຊິເປັນຄົນທີ່ບໍ່ມັກກິນເຜັດເນາະ ກໍເລີຍບໍ່ເຮັດເຜັດແຮງປານໃດ. ກໍຜູ້ໃດທີ່ມັກເຜັດໆ ກໍຕ້ອງໃສ່ເພີ່ມພິກຂຶ້ນໄປອີກ ເພື່ອໃຫ້ມັນແຮງກວ່ານີ້ເນາະ. ແຕ່ສຳລັບຂ້ອຍເອົາປະມານນີ້ກໍພໍແຮງແລ້ວ. ຫຼັງຈາກນັ້ນເຮົາກໍມາຄົນໆມັນໃຫ້ເຂົ້າກັນເນາະ ຄົນຈົນກວ່າໃຫ້ມັນເຂົ້າກັນ ໃຫ້ເນື້ອມັນເຂົ້າກັນ ໃຫ້ມັນເປັນແດງໆເດີທຸກຄົນເດີ. ຫຼັງຈາກເຮົາຄົນເສັດແລ້ວ ໜ້າຕາມັນກໍຊິເປັນປະມານນີ້. ລໍເບິ່ງ EP 2.